ສະບາຍດີເດີ ສະບາຍດີທ່ານຜູ້ຊົມເນາະ. ມື້ນີ້ຂ້າພະເຈົ້າຊິມາຣີວິວມອງ ມອງໃສ່ປາເນາະພີ່ນ້ອງ ປານຊີເນາະ ນຳເບີ 40 ເນາະ. ຊິມາຣີວິວເດີ ແລ້ວຕອນແລງເຮົາຊິໄປໃສ່ນຳກັນວ່າຊິໄດ້ບໍ່ເນາະ. ເບິ່ງເດີ ຂ້າພະເຈົ້າຊິດຶງວ່າມັນຍາວຈັກແມັດ ຈັກແມັດເນາະ. ນີ້ເດີພີ່ນ້ອງເດີ ເຮົາຊິຕັດຊືນໂຕນີ້ເພື່ອຈະໄປຈັບໃຫ້ມັນໜັກຂຶ້ນເນາະ ແລ້ວໃຫ້ມັນຈົມຫຼາຍ ຈົມເລິກກວ່າເກົ່ານະພີ່ນ້ອງເນາະ. ໄປ ອ້າຍນ້ອງເຮົາໄປໃສ່ເຮີ້ຍ. ຈັບໄປເລີຍ. ພານນ້ອຍຊິປະກອບໃຫ້ເບິ່ງເນາະພີ່ນ້ອງເນາະ. ນີ້ເດີພີ່ນ້ອງເດີ ເຮົາຈະມາທົບຊະນີ້ນະພີ່ນ້ອງ ມາທົບແລ້ວເພື່ອໃຫ້ມັນໄດ້ຮັບນ້ຳໜັກຫຼາຍ ມັນຈຶ່ງຈົມໄດ້ດີນະພີ່ນ້ອງເນາະ. ນີ້ເຮົາເຮັດໄດ້ຈະເປັນຊະນີ້ເນາະ. ຕອນນີ້ເຮົາກໍກຽມພ້ອມແລ້ວເນາະພີ່ນ້ອງເນາະ ກຽມພ້ອມຊິໄປໃສ່ແລ້ວເນາະ. ນີ້ເດີພີ່ນ້ອງເດີ ພານນ້ອຍກຳລັງເອົາໂຕນີ້ໃສ່ຖົງເນາະ. ນີ້ເດີໜອງນ້ຳທີ່ເຮົາຊິມາໃສ່ມອງນຳກັນເນາະພີ່ນ້ອງເນາະ. ເຮົາຊິມາໃສ່ມອງໜອງໂຕນີ້ເດີພີ່ນ້ອງເດີ. ນີ້ເດີພີ່ນ້ອງເດີ ເຮົາໃສ່ມອງນຳກັນເດີພີ່ນ້ອງເດີ. ນີ້ເດີ ຕື່ນເຊົ້າມາແລ້ວເນາະ ພານນ້ອຍຊິໄປຢາມມອງໃຫ້ທຸກຄົນໄດ້ເບິ່ງເດີ ຊິໄດ້ບໍ່ເນາະ. ຕື່ນເຊົ້າໆເດີພີ່ນ້ອງເດີ. ບັນຍາກາດຢູ່ບ້ານນອກນີ້ເນາະ ບັນຍາກາດຢູ່ທົ່ງນາ ຈະມີສັດລ້ຽງຂອງເຮົາເນາະ ນີ້ ມີງົວ ມີສັດລ້ຽງອື່ນເນາະພີ່ນ້ອງ. ຕິດຕາມໄປເບິ່ງເດີ ເຮົາຊິໄປຢາມມອງວ່າຊິຖືກບໍ່ເນາະ. ສອງສາມໂຕເດີພີ່ນ້ອງເດີ. ມານ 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 ນີ້ໄດ້ສາມໂຕພີ່ນ້ອງ. ນີ້ເດີພີ່ນ້ອງເດີ ໄດ້ສາມໂຕເດີ ປາດຸກເດີ. ໂອ້ ກະຕິນະ ມາຕໍ່ເປ້ຕຸນຊິເກົ່າເດີນະ. ນີ້ ມັນນ້ອຍເຮະ ມອງບໍ່ຕິດນະ ມາໃຊ້ໆ ຊິຊົບເລົາຈີລຸດເດ. ພີ່ນ້ອງ ດັ່ງນີ້ເນາະ. ໂອ້ ຖືກແລ້ວພີ່ນ້ອງເອີຍ. ໄດ້ຕົວໜຶ່ງແລ້ວພີ່ນ້ອງ ດ່າງນີ້ໄດ້ຕົວດຽວ ໄດ້ຫຼາຍນີ້. ໄຕ້ຕຸນຈີນະ ກະຕິນະ ປາດຸກເດີພີ່ນ້ອງເດີ ຕົວນີ້ນະ ຕົວຊົ່ວ ຕາຍແລ້ວເນາະ ຕົວນີ້ນະ ສິ້ນໃຈສັດທີ. ໂອ້ ຄັກໆໆໆ ພີ່ນ້ອງ ນີ້ ຄັກສຸດ. ນີ້ ນີ້ເດີ ຕື່ມໂຕໜຶ່ງແລ້ວ ໂອ້ ໄດ້ສາມໂຕ ໂຕດັ່ງນີ້ເນາະ. ກໍໄປໄຫນລໍກູ ມາລີຕົວໄປກ່ອນ. ນີ້ເດີພີ່ນ້ອງເອີຍ ເຮົາຈະມາແກະນຳກັນພີ່ນ້ອງເນາະ. ຈະມາປົດອອກຈາກມອງພີ່ນ້ອງ. ນີ້ ໂຕນີ້ອີກ ຖືກຫຼາຍເດ້ໂຕນີ້. ໂອ້ ມາຍຸມາຍະແລ້ວນີ້. ນີ້ເດີພີ່ນ້ອງເດີ ວິທີປົດປາດຸກເດີ ຕ້ອງຫັກກະດູກມັນອອກແລ້ວພີ່ນ້ອງ. ເອົານະ ນີ້ ຕັ້ງແຕ່ກໍເຈັດຕາ ເອົາຕົວເກົ່ານັ້ນເດີ ເປັນຕົວຂອງ ງ່າຍໆ ງ່າຍເດີພີ່ນ້ອງເດີ. ມາອວດກັນ ອວດໄດ້. ປາດຸກທຳມະຊາດເດີພີ່ນ້ອງ. ນີ້ເດີພີ່ນ້ອງເດີ ປາດຸກທີ່ເຮົາໄດ້ມາເນາະ ເຮົາຊິໄປເຮັດເມນູຫຍັງ ໂຕນີ້ເຮົາໄປປີ້ງເດີພີ່ນ້ອງເດີ ປີ້ງຊີ້ນແໜ້ນໆເລີຍເດ້. ເປັນຕາແຊບຂະໜາດເດີພີ່ນ້ອງເດີ ປາດຸກທຳມະຊາດເດີ. ປີ້ງແຊບໆກິນເນາະພີ່ນ້ອງເນາະ. ເອົາ ນີ້ເດີພີ່ນ້ອງເດີ ປາທີ່ເຮົາໄປໃສ່ມອງໃນມື້ວານນີ້ເນາະພີ່ນ້ອງເນາະ. ນີ້ໂຕນີ້ ປີ້ງປາດຸກເດີໂຕນີ້ເນາະ ໜ້າແຊບຫຼາຍເດີ. ອັນນີ້ກໍແມ່ນປົ່ນປາດຸກເດີພີ່ນ້ອງ ເປັນຕາແຊບຫຼາຍ. ອັນນີ້ນ້ຳຊຸບເນາະ ນ້ຳແກງເນາະ ເຂົ້າເຈົ້າຮ້ອນໆ ປົ່ນປາດຸກເດີພີ່ນ້ອງ. ເອົາ ຄລິບນີ້ກໍມາຈົບພຽງເທົ່ານີ້ເນາະພີ່ນ້ອງເນາະ. ໃຜເຂົ້າມາໃໝ່ໆກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງຂ້າພະເຈົ້າເດີເນາະ.